ະບາຍດີພີ່ນ້ອງ, ມື້ນີ້ວັນເສົາພາລູກຊາຍມາແຂ່ງແລ່ນ ມາໃນທີມຂອງໂຮງຮຽນເພິ່ນເນາະ, ແຕ່ວ່າມາແຂ່ງນຳໂຮງຮຽນອື່ນເນາະ. ນັ້ນ ຄົນກຳລັງເລີ່ມຍ່າງເຂົ້າໄປລະພຸ້ນ ລູກຊາຍ. ຄົນກໍເລີ່ມມາຫຼາຍແລ້ວເດ້ນີ້ ໂຮງຮຽນເພິ່ນ ຫຼາຍໆໂຮງຮຽນມາແຂ່ງກັນມື້ນີ້ນະ. ເພິ່ນຊິມີແຂ່ງສອງມື້ ອາທິດນີ້ກັບອາທິດໜ້າເນາະ ທຸກວັນເສົາ. ເລີ່ມໄປຫາໂຄດເພິ່ນລະພຸ້ນ, ໂຄດເພິ່ນກໍໄດ້ຢູ່ໃກ້ໆພຸ້ນ ວ່ານາງຊິໄປນັ່ງຖ້າຢູ່ພຸ້ນ ບ່ອນຄົນເບິ່ງພຸ້ນ, ນັ່ງຖ້າເພິ່ນ ເບິ່ງເພິ່ນແຂ່ງ. ຄືສະໜາມແຂ່ງແລ່ນພີ່ນ້ອງ ຂອງໂຮງຮຽນ. But yeah, he said if he like really wanna do the 400, we'll put him one of the reasons, like, 400. ເອີ ເກັບໄວ້ຢູ່ຫັ້ນ. My heart is pounding. I don't know. ໂອ້ ພັກ. Yeah, for sure. It gets hectic. Melody, you put it on your bike. ບໍ່ແລ້ວປານນີ້ ຄືເຫັນໄປຊ້ອມນຳເຂົາ. ເຮົາຕຽງເກີ ກະຫັ້ນແຫຼະ ດຽວເຊົາລະ. Love to you. ກ່ອນຊິລົງສະໜາມ ພວກເພິ່ນກໍພາກັນຊ້ອມເດ້. ຈັກໄປໃສລະບໍ່ລູກຊາຍ? ໂອ້ ລູກຊາຍພຸ້ນ ຊ້ອມຍ່າງກ່ອນ ຢູ່ໃກ້ໆພຸ້ນ. ໂຄດເພິ່ນພາຊ້ອມຍ່າງກ່ອນ. ອັນນີ້ກໍແມ່ນເຂົາກໍຊ້ອມໂຮງຮຽນອື່ນໂຕນີ້. ໂຮງຮຽນລູກຊາຍພຸ້ນ ພາກັນຍ່າງອ້ອມ ກ່ອນເພິ່ນຊິລົງສະໜາມເນາະ ພາກັນຊ້ອມ. ແມ່ນ. ສະໜາມນີ້ກໍກວ້າງຂວາງດີເດ້ນີ້. ບໍ່ທັນໄດ້ແຂ່ງ ເມື່ອຍກ່ອນລະ ນັ່ງກ່ອນລະເດ້. ລູກຊາຍກໍໄດ້ ຊິລອດຢູ່ບໍ່ ເບິ່ງກ່ອນ. ເອີ ນາງລືມບອກໄປວ່າໂຮງຮຽນນີ້ບໍ່ແມ່ນໂຮງຮຽນທີ່ລູກຊາຍນາງຮຽນເນາະ, ຊິເປັນໂຮງຮຽນ high school ເນາະ Claremont High School ຫ່າງຈາກເຮືອນປະມານ 20 ນາທີນີ້ແຫຼະ 15 ຫາ 20 ນາທີ ຂີ່ລົດມາ. ເພິ່ນຈະມາແຂ່ງແລ່ນຢູ່ແຖວນີ້ເນາະ ຢູ່ໂຮງຮຽນໂຕນີ້ Claremont High School.